ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຄະເຕສິ ຄະເຕສິ ກິງກະລະນາ ຄະເຕສິ ອະຫັງ ປິຕັງ ຊານາມິ ຊານາມິ. ຈົ່ມຈັ່ງຊີ້ສາມເທື່ອ. ຄະເຕສິ ຄະເຕສິ ກິງກະລະນາ ຄະເຕສິ ອະຫັງ ປິຕັງ ຊານາມິ ຊານາມິ. ຄະເຕສິ ຄະເຕສິ ກິງກະລະນາ ຄະເຕສິ ອະຫັງ ປິຕັງ ຊານາມິ ຊານາມິ. ຈົ່ມສາມເທື່ອ ຕັ້ງນະໂມສາມເທື່ອ ແລ້ວກໍຈົ່ມຄາຖາສາມເທື່ອ. ບ່າວລອນກໍຈົ່ມແບບນີ້ ຈົ່ມແລ້ວຮູ້ສຶກອົບອຸ່ນຂຶ້ນມາ ຄືວ່າມີຄູບາອາຈານ ຄືວ່າມີຄົນອ້ອມລ້ອມອ້ອມຂ້າງນີ້ ເຂົາບອກວ່າພະຄຸ້ມຄອງເຮົາ. ອັນນີ້ຄວາມເຊື່ອເດີ ຮູ້ສຶກອົບອຸ່ນຂຶ້ນມາແດ່ ບໍ່ຢ້ານປານໃດເນາະ. ບາດນີ້ກໍຕັ້ງທ່າຍ່າງໄດ້ ໃຫ້ມັນບິດປ່າຊ້າ. ກາບສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ມື້ນີ້ພົບກັບບ່າວລອນຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວລອນຊິມາເລົ່າເລື່ອງຫຼອນໆສູ່ຟັງອີກເນາະພີ່ນ້ອງເນາະ. ເລື່ອງນີ້ກະເກີດຂຶ້ນມາດົນແລ້ວເນາະພີ່ນ້ອງເນາະ. ຕັ້ງແຕ່ບ່າວລອນກຳລັງ 7-8 ປີພີ່ນ້ອງ. ບ່າວລອນກຳລັງ 7-8 ປີເນາະ. ບ່າວລອນຂໍຕັ້ງຊື່ເລື່ອງນີ້ວ່າ ຜີປ່າຊ້າຫຼອກເນາະພີ່ນ້ອງເນາະ. ຂໍຕັ້ງຊື່ວ່າຜີປ່າຊ້າຫຼອກເນາະ. ຜີປ່າຊ້າຫຼອກແບບຫຼອນໆພີ່ນ້ອງ. ຍ້ອນກັບໄປຕັ້ງແຕ່ສະໄໝບ່າວລອນຍັງເປັນເດັກນ້ອຍເນາະ ກຳລັງໃຫຍ່ວ່າຊັ້ນສາ ອາຍຸ 7-8 ປີພີ່ນ້ອງ 7-8 ປີ. ແຕ່ວ່າກໍຮູ້ຈັກຄວາມຫຼາຍເຕີບເນາະ ຖືວ່າໃຫຍ່ແລ້ວພີ່ນ້ອງ. ເດັກນ້ອຍບ້ານນອກນີ້ເຂັ້ມແຂງເດ້ພີ່ນ້ອງ. ອັນນີ້ບ່າວລອນບໍ່ແມ່ນເວົ້າອວຍຕົວເອງເນາະ ກໍຄືພໍ່ແມ່ລ້ຽງປະລ້ຽງຖິ້ມ ແບບໃຫ້ຢູ່ກັບທຳມະຊາດ ກໍເລີຍມີວິຖີຊີວິດທີ່ວ່າຕ້ອງໄດ້ດີ້ນລົນ ຕ້ອງໄດ້ແບບວ່າເອົາຕົວລອດດ້ວຍໂຕຂອງເຂົາເຈົ້າເອງນະ ຫຼືວ່າຂອງເຮົາເອງນະພີ່ນ້ອງ. ຕ້ອງເອົາຕົວລອດດ້ວຍໂຕຂອງເຮົາເອງ. ເດັກທີ່ຢູ່ບົນດອຍ ເດັກທີ່ຢູ່ບົນເກາະບົນດອນ ເດັກບ້ານນອກຂອກຄຳມີຊີ້ນະພີ່ນ້ອງ. ເຂົາເຈົ້າຈະຫາຢູ່ຫາກິນເປັນ ເຮັດຫຍັງກະເປັນ ແບບວ່າສະຖານະການມັນບີບບັງຄັບ ຫຼືວ່າສະພາບແວດລ້ອມມັນພາເປັນໄປ. ເພາະວ່າເກີດມາແລ້ວກະບໍ່ໄດ້ແມ່ນວ່າຊິສະໜຸກສຸກສະບາຍນະພີ່ນ້ອງ ກະຕ້ອງໄດ້ດີ້ນລົນ. ອັນນີ້ບ່າວລອນຈຶ່ງທ້າວຄວາມໄປແນວນັ້ນເນາະ ກໍຄື 7-8 ປີນີ້ຮູ້ຈັກຄວາມ ເຮັດວຽກເຮັດງານເປັນຫັ້ນນະພີ່ນ້ອງ. ທີນີ້ຍ້ອນກັບໄປເນາະ ຕັ້ງແຕ່ສະໄໝນັ້ນເນາະ ບ່າວລອນອາຍຸ 7-8 ປີ ບ່າວລອນໄດ້ໄປງັນເຮືອນດີເນາະ ງັນເຮືອນດີນຳພວກຜູ້ໃຫຍ່ນະພີ່ນ້ອງ ພວກຜູ້ໃຫຍ່ ຫຼາຍບ້ານຫຼາຍບ່ອນ ກະຊິເວົ້າວ່າເຮືອນດີເນາະ. ເວົ້າຄືກັນກັບວ່າໄປງັນເຮືອນດີເນາະ. ຄັນວ່າຄົນອອກລູກກໍເອີ້ນວ່າໄປງັນເຮືອນກຳເນາະ ແຕ່ນີ້ໄປງັນເຮືອນດີ. ເຮືອນດີກໍຄືເຮືອນຄົນຕາຍນັ້ນແຫຼະພີ່ນ້ອງ ຄົນຕາຍ ເຮືອນຄົນເສຍຊີວິດເນາະ. ໂດຍທົ່ວໄປແລ້ວບ້ານນອກເນາະ ໂດຍສະເພາະເຂດໄທໃຕ້ເນາະ ເຂດໄທໃຕ້ ເຂດປາກເຊ ຫຼືເມືອງໂຂງ ສີພັນດອນຊີ້ ຫຼືບ້ານອື່ນໃນເຂດໃຕ້ກໍຄືກັນ ຫຼືວ່າໃນປະເທດລາວ ກໍອາດບາງບ່ອນບາງທີ່ອາດຊິບໍ່ຄືກັນບໍ່ ຫຼືອາດຊິຕ່າງກັນ ກະແລ້ວແຕ່ເຫດປັດໄຈເນາະ. ອັນນີ້ບ່າວລອນກໍບໍ່ຮູ້ຄືກັນ ແຕ່ວ່າໃນພື້ນທີ່ໂດຍລວມແຫຼະ ເຂດໃຕ້ນີ້ເນາະ ຫຼັງຈາກມີຄົນຕາຍເນາະ ຫຼັງຈາກມີຄົນຕາຍ ບ້ານເມືອງຈະໄປຕຸ້ມລຸມໃຫ້ຄວາມອົບອຸ່ນ. ບາງຄົນກໍມີວົງໄພ້ແຫຼະພີ່ນ້ອງ ວົງຫຼິ້ນເຮລໍໄຮໂລ ເພາະວ່າມັນຕິດພັນກັບຊາວບ້ານມາຕັ້ງແຕ່ໃດວ່າ ງັນເຮືອນດີກໍຕ້ອງຫຼິ້ນໄພ້ ຫຼິ້ນໄພ້ງັນເຮືອນດີ ເວົ້າແນວນັ້ນໄດ໋ພີ່ນ້ອງ. ຫຼິ້ນໄພ້ງັນເຮືອນດີ ເຂົາພາເວົ້າເນາະພີ່ນ້ອງເນາະ. ຄົນຕາຍແລ້ວເອີ້ນວ່າເຮືອນດີ ບັດເກີດມາແລ້ວ ເດັກນ້ອຍເກີດໃໝ່ໃຫຍ່ດຸນ ຫຼືວ່າອອກແບເບາະອອກມາຈາກທ້ອງແມ່ແລ້ວ ພັດວ່າເອີ້ນວ່າງັນກຳ ຢູ່ກຳນະພີ່ນ້ອງ. ອັນນີ້ກະລອງໄປຊອກຫາຄວາມໝາຍວ່າ ເປັນຫຍັງເຂົາຈັ່ງເວົ້າວ່າເຮືອນດີ ເປັນຫຍັງຈັ່ງວ່າເຮືອນກຳເນາະ ເປັນຫຍັງຈັ່ງວ່າເຂົ້າໝໍ້ກຳ ເປັນຫຍັງຈຶ່ງຢູ່ກຳເນາະ. ຄັນຄືອອກລູກເນາະ ຄອດລູກຄອດເຕົ້າ ແລ້ວກະຢູ່ກຳຢູ່ໄຟ ຄົນບ້ານນອກນະພີ່ນ້ອງ ບໍ່ໄດ້ກິນຫວ່ານກິນຢາແນວອື່ນເດ້ເນາະ ອອກໂດຍທຳມະຊາດ ຕັ້ງແຕ່ສະໄໝກ່ອນນະພີ່ນ້ອງ ຫຼືປັດຈຸບັນນີ້ກໍຝາກທ້ອງຢູ່ທີ່ສຸກສາລາໂຮງພະຍາບານ ແຕ່ວ່າບັດອອກຈາກໂຮງພະຍາບານແລ້ວກໍຍັງມາຢູ່ໄຟກໍມີເນາະ ສົດນ້ຳຮ້ອນ ກິນນ້ຳຮ້ອນ ແລ້ວກະຢູ່ໄຟ. ອັນນີ້ທ້າວຄວາມໜ້ອຍໜຶ່ງເນາະພີ່ນ້ອງເນາະ ທ້າວຄວາມໃຫ້ຟັງໜ້ອຍໜຶ່ງ ເອີ້ນວ່າງານກຳເນາະ. ແລ້ວຄັນຄົນລົ້ມຄົນຕາຍກໍແມ່ນວ່າງານເຮືອນດີ. ຖ້າທ່ານຜູ້ຊົມຢາກຮູ້ວ່າຄວາມໝາຍຂອງຄຳວ່າເຮືອນດີແຫຼະ ຫຼືວ່າເຮືອນຄົນຕາຍນະ ຫຼັງຈາກຕາຍແລ້ວເຂົາເອີ້ນງານເຮືອນດີ ເປັນຫຍັງຈຶ່ງເອີ້ນເຮືອນດີເນາະ ກະລອງໄປຊອກຫາຄວາມໝາຍນຳກັນເນາະພີ່ນ້ອງເນາະ. ແລະກະເວລາຄົນອອກລູກຢູ່ກຳ ແລະເປັນຫຍັງຈຶ່ງວ່າຢູ່ກຳເນາະ ງານເຮືອນກຳເນາະ ໄປງານເຮືອນກຳ ຫຼືກະໄປອົບອຸ່ນ ໄປໂສກັນ ໄປຖາມທຸກສຸກດິບຫັ້ນແຫຼະ. ບາງຄົນກໍໄປກິນເຫຼົ້າເນາະ ເອົາເຫຼົ້າເອົາຢາມາສູ່ກັນ ແລ້ວກໍຫຼິ້ນໄພ້ ຟີລຄ້າຍໆກັນກັບງານເຮືອນດີ ໃນສອງຢ່າງເນາະ ລະຫວ່າງອອກລູກກັບຄົນຕາຍ ແລະມັນກະຄູ່ຂະໜານກັນ ກໍຄືດີກັບກຳ ງານເຮືອນດີຄົນຕາຍ ງານກຳກໍຄືຄົນອອກລູກ ຫຼືວ່າເກີດໃໝ່. ໜ້າຄິດເດ້ພີ່ນ້ອງ. ເປັນຫຍັງຄືບໍ່ວ່າ ໂອ້ ງານເຮືອນໂສກເສົ້າ ງານເຮືອນຄົນຕາຍ ສຳບໍ່ເວົ້າແນວນັ້ນ ຫຼັງຈາກທີ່ວ່າຕາຍແລ້ວ ພັດເວົ້າວ່າໄປງານເຮືອນດີນະພີ່ນ້ອງ. ອັນນີ້ມັນເປັນຂໍ້ສົງໄສ ແລ້ວເຮົາຈະຕ້ອງໄປຫາຂໍ້ມູນ ຫຼືວ່າໄປຫາຄຳຕອບມານຳກັນເນາະພີ່ນ້ອງເນາະ. ບັດນີ້ເນາະ ບັດນີ້ບ່າວລອນຫັ້ນໄປງານເຮືອນດີຢູ່ພຸ້ນ ຢູ່ຫາງລອນໄດ໋ພີ່ນ້ອງ ເປັນເດັກນ້ອຍເນາະ ແຕ່ວ່າໄປນຳເຂົາເຈົ້າ ເຂົາພາໄປຢາກໄປນະ ເຫັນເຂົາໄປກໍຢາກໄປນຳເຂົາ. ບໍ່ແມ່ນວ່າໄປຄົນດຽວດອກ ໄປກັບຜູ້ໃຫຍ່ ໄປແລ້ວຄິດວ່າເຂົາຊິມາໄວນະພີ່ນ້ອງ. ບັດນີ້ເຂົາບໍ່ມາໄວ ເຂົາພັດຫຼິ້ນໄພ້ ເຂົາພັດມ່ວນເນາະພີ່ນ້ອງເນາະ ເຂົາພັດຫຼິ້ນໄພ້ແລ້ວບັດນີ້ ງານເຮືອນດີນະພີ່ນ້ອງ ກໍຄືບ່າວລອນຢູ່ຫົວບ້ານເນາະ ແລະໄປງານເຮືອນດີຢູ່ຫາງດອນ ຊຶ່ງທາງໄປນີ້ປະມານ 2 ກິໂລກວ່າ ຈາກຫົວບ້ານໄປຫາງບ້ານ 2 ກິໂລກວ່າ ໂດຍປະມານເນາະ ບ່າວລອນເວົ້າໂດຍປະມານ ປະມານ 2 ກິໂລກວ່າ ກະຄືຕອນນັ້ນຫັ້ນ ປ້າໄມເນາະ ປ້າໄມຫາງໂລງ ຢູ່ຫາງໂລງ ຢູ່ຫາງດອນຫາງເກາະແຫຼະພີ່ນ້ອງ. ເຮືອນຢູ່ຫັ້ນມັນຈະມີເຮືອນຢູ່ແຄ່ສອງຫຼັງເທົ່ານັ້ນ ແຄ່ສອງຫຼັງ ຢູ່ຫາງດອນນະ. ຊຶ່ງກ່ອນຊິໄປຮອດເຮືອນສອງຫຼັງນີ້ ມັນຈະມີປ່າຊ້າ ປ່າຊ້າຂັ້ນໄວ້ກ່ອນ ຈະມີປ່າຊ້າເນາະ ຄືກ່ອນຊິໄປຮອດເຮືອນຫຼັງນັ້ນ ຈະຕ້ອງຍ່າງຜ່ານປ່າຊ້າໄປພີ່ນ້ອງ. ບ່າວລອນກໍໄປນຳເຂົາເຈົ້າແຫຼະພີ່ນ້ອງເອີຍ ບ່າວລອນກໍໄປນຳເຂົາ ໄປງານເຮືອນດີຫັ້ນນະພີ່ນ້ອງ. ໄປແຕ່ຫົວຄ່ຳເນາະພີ່ນ້ອງເນາະ ກິນເຂົ້າແລ້ວກໍໄປໂລດ ໄປແຕ່ 6 ໂມງຢູ່ນີ້ ໄປແຕ່ 6 ໂມງ 7 ໂມງພີ້ ໄປນຳເຂົາເຈົ້າ ໄປກໍໄປນັ່ງເບິ່ງເຂົາເຈົ້າຫຼິ້ນໄພ້ພີ່ນ້ອງ ຜູ້ໃຫຍ່ສອງສາມຄົນນີ້ທີ່ໄປນຳກັນເນາະ. ແລ້ວກະບ່າວລອນກໍຫຼິ້ນໄພ້ບໍ່ເປັນດອກ ເຂົາກໍເອົາໃນທັນຕະເວັນ ໃນບັກໂມ ຂົ້ວໃນບັກໂມ ຂົ້ວໃນບັກຂາມຫັ້ນແຫຼະພີ່ນ້ອງ ມາສູ່ກິນ. ກະເກັດໃນບັກຂາມ ເກັດໃນບັກໂມ ກິນໄປເນາະ ຫຍ້ຳໄປ ແລ້ວກະນັ່ງໄປນັ່ງມາ ກະເມື່ອຍຄ້າຍນະ ເພາະວ່າເຮົາບໍ່ຮູ້ສຶກມ່ວນ ຟີລເຮົາ ຄວາມຮູ້ສຶກເຮົາມັນບໍ່ມ່ວນຄືເຂົາເຈົ້າຫຼິ້ນໄພ້ເນາະ ເພາະວ່າເຂົາຫຼິ້ນໄພ້ເປັນ ເຮົາຫຼິ້ນບໍ່ເປັນ ເຮົາເປັນເດັກນ້ອຍ ເຮົາກະນັ່ງເບິ່ງ. ບິດຍ່າງກໍລຸກ ເບິດລຸກຍ່າງໄປຍ່າງມາກໍມານັ່ງ ເບິດນັ່ງແລ້ວກໍລຸກຍ່າງອີກ. ບາງເທື່ອໄປນັ່ງຢູ່ບ່ອນເຂົາເຈົ້າຫຼິ້ນໄພ້ ເຂົາກໍສູບຢາ ເຮົາກໍວິນຫົວເນາະ ເຮົາກໍບໍ່ມັກຄວັນຢາແດ່ຫັ້ນນະພີ່ນ້ອງ. ເພາະວ່າຕອນນັ້ນເຮົາບໍ່ໄດ້ສູບຢາ ແລະເຮົາກໍບໍ່ມັກຄົນທີ່ວ່າສູບຢາ ແລ້ວກໍມັນກໍຄວັນຢາມາໃສ່ເຮົານະ ເຮົາກໍບໍ່ມັກຫັ້ນນະ. ແຕ່ກໍບໍ່ໄດ້ແອນຕີ ກໍບໍ່ໄດ້ວ່າເຂົາເນາະ ວ່າເຂົາສູບເນາະ ເຂົາສູບກໍເປັນສິດຂອງເຂົາ ແຕ່ວ່າເຮົາບໍ່ເຂົ້າກັບທາດກັບຂັນເຮົາຊີ້ນະພີ່ນ້ອງ. ຕອນນັ້ນເຮົາເປັນເດັກນ້ອຍ ໄປສ່ອງເບິ່ງວົງໄພ້ວົງໜຶ່ງ ກໍແມ່ນວ່າເຂົາຫຼິ້ນໄພ້ມ່ວນ ເຮົາກໍບໍ່ຮູ້ເລື່ອງວ່າເຂົາຫຼິ້ນແລ້ວມັນເປັນຈັ່ງໃດເນາະ ເຮົາກໍຫຼິ້ນບໍ່ເປັນເນາະ. ວົງໄພ້ກໍຊິມີຢູ່ປະມານສີ່ຫ້າວົງນະເນາະ ແລ້ວກໍມັນຈະມີໂລງສົບຕັ້ງຢູ່ທາງກາງເຮືອນເນາະ ກໍຄືງານເຮືອນດີເນາະ. ປ້າໃໝ່ລາວເສຍຊີວິດເນາະ ຄົນໃນບ້ານຫັ້ນແຫຼະ ແຕ່ວ່າເປັນຄົນຫາງລອນເນາະ. ບາດນີ້ກະ 8-9 ໂມງແຫຼະ ກະຢາກນອນແຫຼະ 8-9 ໂມງແຫຼະເນາະ ມາເປັນ 2-3 ຊົ່ວໂມງແຫຼະ ຕັ້ງແຕ່ 6 ໂມງພຸ້ນເນາະ ກະຢາກເມືອແລ້ວບາດນີ້. ຄັນຢາກເມືອແລ້ວ ບ່າວລອນກະຊວນຜູ້ໃຫຍ່ເນາະ ໄປຕິວ່າເມືອເນາະ ບ່າວລອນວ່າ ໄປຕິເມືອ ເມືອ ເມືອ ບ່າວລອນວ່າ ຂ້ອຍຢາກນອນແລ້ວວ່າຊັ້ນ ໄປເມືອ ພາຂ້ອຍເມືອແດ່. ຄວັກໃຜເອີ້ນໃຜ ເຂົາກໍບໍ່ເມືອພີ່ນ້ອງ. ຢູ່ໄປນຳກັນຫັ້ນ ຈະມີພີ່ອ້າຍ ພີ່ອ້າຍໄປນຳກັນ ພີ່ເຂີຍມາ ແລ້ວກະອ້າຍຄຳໄປນຳກັນ ຕໍ່ມາບ່າວຈ່ອຍ ໄປນຳກັນສາມຄົນ ແລ້ວກະບ່າວສີ ສາມສີ່ຄົນໄດ້ໄປ. ບາດນີ້ຊວນໃຜມາກໍບໍ່ມາ ຢາກນອນແຮງ. ເຮົາຊິໄປດີ້ນອນ ຊິໄປຫານອນບ່ອນໃດກໍບໍ່ມີບ່ອນນອນ ເພາະວ່າເຮືອນເຂົາເຈົ້າຄົນແຂກຄົນເຕັມເນາະ ແລ້ວກະເຮືອນກະຄືບ້ານນອກເຮົາແຫຼະ ກະເຮືອນຫຼັງບໍ່ໃຫຍ່ປານໃດ ແລ້ວຄົນຂຶ້ນໄປຫຼິ້ນໄພ້ກະຄົນເຕັມນະ. ໄປຫຼິ້ນໄພ້ກໍເຕັມເຮືອນແຫຼະ. ບາດນີ້ມີຫ້ອງໜຶ່ງ ເຂົາເຈົ້າກໍເປັນຫ້ອງລູກຫ້ອງເຕົ້າເຂົາເຈົ້ານອນຫັ້ນນະ ເຈົ້າຂອງເຮືອນເຂົານອນ. ເຮົາຊິໄປໝູບຫົວນອນຢູ່ກາງວົງໄພ້ແຖວນັ້ນກໍບໍ່ເປັນອີກ. ໝິນກະທູບເຂົາເຈົ້າຈູດໂລງຫັ້ນແດ່ ເຂົາໄຕ້ທູບນະ ໄຫວ້ຄົນຕາຍຫັ້ນນະ ແລ້ວກະໝິນຄວັນຢາແດ່ ແລ້ວກະຍຸງກະຫຼາຍແດ່ ເຮົາກະບໍ່ຮູ້ຊິນອນຈັ່ງໃດ ເຮົາກະມີແຕ່ຢາກມາຢ່າງດຽວເລີຍພີ່ນ້ອງ. ບ່າວລອນກະຢາກມານະ ໄປຄວັກພີ່ອ້າຍ ພີ່ອ້າຍກຳລັງຫຼິ້ນໄພ້ມ່ວນກະບໍ່ມາ. ຈັກໜ່ອຍ ຈັກໜ່ອຍເດີ ຢູ່ ບໍ່ວ່າ ໄປຄວັກໃຜກະວ່າຈັກໜ່ອຍ ຈັກໜ່ອຍ ບໍ່ເມືອ ບໍ່ມີໃຜເມືອ. ບ່າວລອນກະໄປດື່ມກາເຟນຳເຂົາ ກິນໜ້ອຍດຽວ ຫົວໃຈກະສັ່ນແລ້ວບາດນີ້. ກິນກາເຟຫົວໃຈສັ່ນເນາະ ເດັກນ້ອຍເນາະ. ກາເຟລຳໆນະພີ່ນ້ອງ ກາເຟລຳໆ ກາເຟບູຮານນະ ກາເຟລາວ ເຂົາຕີຂຸ້ນໆເປັນລຳໆ. ບ່າວລອນກະກິນນຳເຂົາໜ້ອຍໜຶ່ງ ນອນບໍ່ຫຼັບພີ່ນ້ອງເອີຍ ນອນບໍ່ຫຼັບແລ້ວບາດນີ້ ນອນບໍ່ຫຼັບ. ແຕ່ວ່າຢາກເມືອ ຢາກເມືອແຮງເນາະ ຢາກເມືອແຮງພີ່ນ້ອງ ຫາວນອນແຫຼະ ຫາວນອນ ຢາກນອນ. ບາດນີ້ກໍໄປກິນກາເຟນຳເຂົາ ຕາຕີຂຶ້ນ ນອນບໍ່ຫຼັບ ແຕ່ວ່າຫົວໃຈສັ່ນ ສັ່ນຢອກໆໆ ເມື່ອຍນະບາດນີ້ ຮູ້ສຶກບໍ່ມ່ວນໃນຕົນໃນໂຕແລ້ວ. ໄປຊວນເຂົາວ່າ ຂ້ອຍສັ່ນ ຂ້ອຍກິນກາເຟ ຂ້ອຍຢາກຊິສັ່ນໆ ຂ້ອຍເມື່ອຍ ຂ້ອຍຢາກເມືອຢູ່ນີ້ ພາຂ້ອຍເມືອແດ່ ກໍບອກເຂົາວ່າຂ້ອຍຢາກນອນເນາະ ອ້າງວ່າຢາກນອນເນາະ ແລ້ວກໍໃຫ້ເຂົາພາເມືອ. ກໍບໍ່ມີໃຜເມືອ ຈົນຮອດ 10 ໂມງແລ້ວພີ່ນ້ອງເອີຍ ປະມານ 10 ໂມງ 11 ໂມງ. ໂອ້ ບ່າວລອນວ່າ ເມືອ ຈັ່ງໃດກໍເມືອ ເຂົາບໍ່ເມືອກໍຊິເມືອຄົນດຽວນີ້ແຫຼະ ຄິດໃນໃຈ ຫາກໃຈຫັ້ນຢ້ານຢູ່ ແຕ່ວ່າຂົ່ມໃຈ. ຄັນຊິຍ່າງທາງເບື້ອງທົ່ງເນາະ ທາງເບື້ອງທົ່ງມັນຈະເປັນທົ່ງນາ ແຕ່ວ່າກໍມີປ່າຢູ່ ແຕ່ວ່າຍັງມີບ່ອນເປັນແປນໃຫ້ເຮົາຍ່າງ ແຕ່ບໍ່ມີຫົນທາງ ມີແຕ່ຍ່າງຜ່ານທົ່ງໄຮ່ທົ່ງນາໄປເນາະ. ບາດນີ້ເບື້ອງແຄມຫົນທາງເນາະ ມັນຈະມີຫົນທາງແຄມຟາກນ້ຳ ຈະຜ່ານປ່າຊ້າເນາະ ທາງໂລຍກົງເນາະ ຜ່ານປ່າຊ້າ. ຊຶ່ງປ່າຊ້ານັ້ນກໍຍ່າງໄກເຕີບໄດ໋ຈັ່ງຊິຫວິດພີ່ນ້ອງ, ຍ່າງໄກເຕີບຈັ່ງຊິຫວິດ. ມັນກໍເປັນຕາຢ້ານເດ້ ປ່າຊ້ານະ ມັນຮົກ ຫົນທາງຫັ້ນຈະຫຼອກໄປໜ້ອຍດຽວ ສ່ຳເພາະວ່າຄົນ ພໍສ່ຳວ່າຂີ່ມໍເຕີໄຊໄປໄດ້ ແລ້ວກໍຍ່າງໄປໄດ້ ທາງພໍສ່ຳວ່າຄັນນາໜຶ່ງນີ້ແຫຼະ ຄວາມກວ້າງບໍ່ໄດ້ກວ້າງແຮງ ພໍແຕ່ວ່າຫຼົມລົດ ພໍແຕ່ວ່າຄົນຍ່າງໄປໄດ້. ມື້ນີ້ບ່າວດອນກໍຢາກເມືອແຮງເນາະ ເປັນຈັ່ງໃດກໍເປັນກັນ ຄິດໃນໃຈແລ້ວ ໂອ້ ໄປນີ້ ມະໂນພາບໄປແລ້ວແມ່ນພີ່ນ້ອງ ໄປນີ້ຜີຊິຫຼອກບໍ່ຈັກດອກ ຢ້ານຜີເດ້ ຢ້ານໄດ໋ ຄຶດຢ້ານໄດ໋ ເປັນຄົນຂີ້ຢ້ານໄດ໋ແຕ່ນ້ອຍເນາະ ຫຼືວ່າຫຼາຍຄົນກໍຊິຢ້ານກັນແຫຼະ ໄປຄົນດຽວຜ່ານປ່າຜ່ານດົງເນາະພີ່ນ້ອງເນາະ ເຮົາບໍ່ເຄີຍໄປແບບນັ້ນນະ. ບ່າວດອນກໍຕັດສິນໃຈບໍ່ບອກເຂົາແລ້ວ ບັດຊິເມືອແທ້ໆກໍບໍ່ບອກເຂົາ ເມືອເລີຍ. ບັດນີ້ຍ່າງມາຮອດສົ້ນປ່າຊ້າ ລຶງເອົາໄມ້ຫຼັກຮົ້ວ ໄມ້ຫຼັກຮົ້ວສ່ຳແຂນ ຍາວສ່ຳ ພໍສ່ຳແຂນນີ້ພີ່ນ້ອງ ໄມ້ຫຼັກຮົ້ວ ແບກໃສ່ບ່ານີ້ແຫຼະພີ່ນ້ອງ ແບກໃສ່ບ່າ ບະ ຄິດວ່າຖ້າມັນເປັນຫຍັງກໍເປັນກັນໂລດ ເຈີມານີ້ຈັກຄົນຈັກຜີກໍຕີແມ່ມັນໂລດ ຄິດຈັ່ງຊີ້ແຫຼະ. ຄິດໃຈແຂງໄວ້ນະພີ່ນ້ອງ. ຂໍໂທດນຳ ຂໍເວົ້າພາສາວ່າ ບໍ່ສົນຜີສົນຫ່າຫຍັງນະ ບໍ່ສົນຜີສົນຫ່າຫຍັງນະ ຊິເມືອເລີຍ ຊິຍ່າງໄວໆ ເຈີໃຜບຸບຢ່າງດຽວ ຕີຢ່າງດຽວ ພ້ອມບວກນະພີ່ນ້ອງ ພ້ອມບວກ. ໂຕນ້ອຍຢູ່ ແຕ່ວ່າໃຈເກີນຮ້ອຍ ແຕ່ວ່າດຶກໆແລ້ວກໍຢ້ານຢູ່ພີ່ນ້ອງ. ອັນຄົນບໍ່ປານໃດເດ້ພີ່ນ້ອງ ຢ້ານຜີພີ່ນ້ອງ ຢ້ານແນວ ອັນແນວບໍ່ເຫັນ ແນວບໍ່ເຫັນນະ ຢ້ານຜີ. ບັດນີ້ກະຕັດສິນໃຈແລ້ວ 11 ໂມງກວ່າໆແລ້ວ ພາສາໄທຊິເວົ້າວ່າ 7 ໂມງບໍ 1 ທຸ່ມ 2 ທຸ່ມ 3 ທຸ່ມ 4 ທຸ່ມບໍ ພີ່ນ້ອງ ກໍວ່າກັນໄປເນາະ ປະມານນັ້ນເນາະ. 3 ທຸ່ມ 4 ທຸ່ມນີ້ຕິບໍ 11 ໂມງພີ່ນ້ອງ 11 ໂມງເຄິ່ງ ເກືອບຊິເຂົ້າ 12 ໂມງແລ້ວເດ້ພີ່ນ້ອງ. ໂສໃຈຍ່າງເລີຍ ໄລ່ໄມ້ຫຼັກຮົ້ວຍ່າງແຖວນີ້ ຍ່າງ ຍ່າງໄປ ໄປຮອດກາງປ່າຊ້າ ມັນຈະມີກົກງິ້ວໃຫຍ່ ກົກງິ້ວປ່າສອງກົກ ທີ່ຢູ່ຟາກ ຂ້າງໜຶ່ງຢູ່ຟາກທາງ ຂ້າງໜຶ່ງຢູ່ຟາກທາງໜຶ່ງ ປິ່ນໜ້າໃສ່ກັນ. ກົກ ເອີ້ນວ່າຕັ້ງຢູ່ຈັ່ງຊີ້ ແລ້ວເປັນທາງຜ່າກາງ ເອີ້ນວ່າກົກງິ້ວໃຫຍ່. ເກີດມາເຫັນໂລດກົກງິ້ວໂຕນັ້ນ ໃຫຍ່ຂະໜາດໃດ ກອດສາມສີ່ຄົນຍັງບໍ່ຫຸ້ມພີ່ນ້ອງ ກອດ ຄັນວ່ານັ້ນຫຼາຍຄົນໄປກອດຫຸ້ມນີ້ນະ ເອົາຄົນໄມ້ວ່າແຂນກອດຫຸ້ມກັນ ສີ່ຫ້າຄົນຈັ່ງຊິຫຸ້ມກົກງິ້ວໃຫຍ່ໂຕນັ້ນ ຄວາມມັນໃຫຍ່. ອັນທີ່ວ່າເຮົາແນມນີ້ ເຮົາແຫງນຄໍຂຶ້ນໄປຈັ່ງຊີ້ນີ້ ເບິ່ງປາຍມັນນີ້ ຄັນແມ່ນໃສ່ໝວກກໍພໍວ່າຢາກຕົກອອກພຸ້ນແຫຼະພີ່ນ້ອງ ມັນສູງແຮງອີ່ຫຼີ ກົກງິ້ວໃຫຍ່ນະ. ຄັ້ງແຕ່ພໍ່ແຕ່ແມ່ແຕ່ປູ່ຍ່າຕາທວດເກີດມາຍັງເຫັນກົກງິ້ວໃຫຍ່ໂຕນັ້ນ ມັນເກີດມາຫຼາຍຮ້ອຍປີ ກົກງິ້ວໃຫຍ່ໂຕນັ້ນ ຕັ້ງຕະຫງ່າຢູ່ປ່າຊ້າ ມີເສັ້ນທາງຜ່າຕັດ ເບື້ອງໜຶ່ງລົງຟາກແຄມນ້ຳຂອງ ເບື້ອງໜຶ່ງເປັນປ່າຊ້າ. ບາດນີ້ ບ່າວດອນຍ່າງມາຮອດນີ້ ມາຮອດຫັ້ນ ເຢັນສະບາຍ ງຽບສະຫງັດ ໜັງຄີງລຸກເປັນປຸ້ມ ຫົວນີ້ຄືວ່າມັນແຕກຍາກ ຍາກ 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 ເຂົາເອີ້ນວ່າຂົນລຸກຊູຊັນ ມາລູບເບິ່ງແຂນຂົນຟູລຸງໆຢູ່ ຢ້ານ ພະຍາຍາມທີ່ຈະບໍ່ຄິດວ່າຜີ ວ່າຜີ ມັນກໍຄິດໃສ່ ມັນກໍຄິດໃສ່ ບ່າວດອນກໍຢ້ານເດ້ ພໍແຕ່ວ່າຍ່າງມາຮອດຫັ້ນເດ້ພີ່ນ້ອງ ພໍແຕ່ຍ່າງມາຮອດຫັ້ນ ມັນເປັນລົມ ຊິແມ່ນກົກງິ້ວ ມັນເປັນນຳກົກງິ້ວ ມັນກໍສູງແດ່ ມັນກໍອາດຊິມີລົມເນາະພີ່ນ້ອງ ລົມ ກະແສລົມຢູ່ເທິງປາຍຍອດ ມັນພັດກົກງິ້ວແລ້ວ ວຶດ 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 ແລ້ວ ວຶດ ວຶດ ຟັງເທື່ອໜຶ່ງ ຄືມີຊ້າງ ມີງົວ ມີຄວາຍ ມັນຊິບູຫົວ ບູປ່າ ບູດົງມາແລ້ວລະ ກວາດ ກວາດ ແລ້ວກໍດັງແງດງັດ ແງດງັດ ແງດງັດ ດັງຄືຫ້ຽວໄຜ່ສີກັນ ລັງກຶກກັກ ກຶກກັກ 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 ຄືເອີ້ນວ່າສຽງຂອງປ່າຫັ້ນແຫຼະວ່າຊັ້ນຊະ. ປ່າດົງພົງໄພ ມັນກະຊິມີສຽງນັ້ນສຽງນີ້ຮ້ອງຫັ້ນນະ ແມງອີ່ແມງຫຍັງ ແມງກະຈັກກະຈັນ ແມງໄມ້ແມງຕອກ ມັນຮ້ອງອີດໆອາດໆຫັ້ນແຫຼະພີ່ນ້ອງ. ຫ້ຽວໄຜ່ກົກໄຜ່ກະມີ ມັນກະສີກັນອີດໆ ອີດໆ ມາຮອດຫັ້ນ ຢ້ານແລ້ວນະ. ບາດນີ້ມັນຊື່ຫັ້ນເຂົ້າໄປນີ້ ຍ່າງບໍ່ພໍເທົ່າໃດກ້າວເນາະ ເຂົ້າໄປເລິກໆກາງປ່າຊ້າ ມັນຊິຝັງຄົນຕາຍຜູງຢູ່ຫັ້ນ ຫຼາຍສົບພີ່ນ້ອງ. ບ່າວຫຼອດຄຶດຢ້ານແຫຼະ ຄົນໃນບ້ານຕາຍກໍໄປຝັງຢູ່ຫັ້ນເນາະ ຄຶດຢ້ານແຫຼະບາດນີ້. ມາຮອດກົກງິ້ວໃຫຍ່ຈັ່ງຊັ້ນນີ້ ສຽງຄືແມ່ນຄວາຍແມ່ນງົວນີ້ບູມາໃສ່ ບູຂວາວ ຂວາວ ຂວາວມາໃສ່. ມາແລ້ວມັນກົກງິ້ວໃຫຍ່ ມັນຊິມີເຄືອທາວຂຶ້ນໄປຕາມກົກງິ້ວ ອັນງ່າມັນຕາຍຫະ ຫຼືວ່າເຄືອມັນຕາຍມັນຫຍັງ ອັນນີ້ກໍບໍ່ເຂົ້າໃຈຄືກັນວ່າ ມັນມີ ບ່າງກະຮອກ ຫຼືວ່າສັດສາວາສິ່ງຊະນິດໃດ ນົກໜູປູປີກບໍເນາະ ທີ່ມັນໄປຢັນເອົາງ່າໄມ້ງ່າຕອກອັນທີ່ຫັກໆຕາຍໆຕົກລົງມາ ລັງຄວາກ ຄວາກ ຄວາກ ລັງບໍແບະ ບໍແບະ ຕົກລົງມາ. ບ່າວຫຼອດແບບຈັບໄມ້ກຽມຊິວີນະ ຊິບຸບຢ່າງດຽວ ຈັກແມ່ນຊິຫຍັງຊິຕີ ຈັກແມ່ນຜີແມ່ນສາງກະຊິພ້ອມບວກນະ ແຕ່ວ່າໃຈຫັ້ນສັ່ນຢູ່ ຢ້ານ ລັງຄວາກ ຄວາກ ຄວາກ ຫູນີ້ໄດ້ຍິນຄືວ່າມາແຕ່ກາງປ່າຊ້າ ຄືຊິແລ່ນມາ ຈັກແມ່ນງົວແມ່ນຄວາຍ ແລ້ວອັນຕົກລົງມາພຸ້ນ ຄືຊິແມ່ນມີໝາໄມ້ງ່າຕອກຕົກລົງມາເນາະ. ຫຼັງຈາກຕົກລົງມາ ມັນກໍມາກະທົບກັບງ່າ ງ່າມັນດຸ່ມມັນ ດັງປາບ ປາບ ປາບ ຕົກ ປາບ ປາບ ລົງມາ ເງີຍຂຶ້ນໄປກໍບໍ່ເຫັນອີ່ຫຍັງ ເງີຍຂຶ້ນໄປເປັນເທື່ອ ບໍ່ໄດ້ເງີຍເບິ່ງຊັດເຈນ ຄືວ່າເຫັນຄືຄົນນັ່ງແດ່ ບາງເທື່ອກໍເຫັນຄືຄົນກອດຫຸ້ມກົກໄມ້ ຂາອອກລອກຢູ່ ຈັກແມ່ນບໍ່ແມ່ນອີ່ສັງ ແຕ່ວ່າຢ້ານ ຕຽມຖີບແລ່ນຢ່າງດຽວ ແລ່ນໃຫ້ຫວິດກົກງິ້ວ. ຄັນແມ່ນລົ້ມຫົວພຸບລົງກະວ່າມັນລຸກບໍ່ຂຶ້ນນະ ຂານີ້ມັນຊິຈັງ ພໍດີຄາງແຂງຕາຍກ່ອນ ຄວາມຢ້ານນີ້ຈັກແມ່ນມາແຕ່ໃສພີ່ນ້ອງ. ສຽງດັງຄວາບ ຄວາບ ຄວາບລົງມາ ໂປະແປະ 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 ຕົກລົງມາ ແມ່ນແລ່ນໂລດ ແມ່ນແລ່ນໂລດ ແລ່ນມາຮອດຫົວນາ ຢຸດ ເມື່ອຍແຮງ ຢຸດ. ເມື່ອຢຸດແລ້ວມັນຍັງບໍ່ທັນຜ່ານປ່າຊ້າມາໜ້ອຍໜຶ່ງ ມາຮອດຫົວນາ ຊຶ່ງຫົວນານັ້ນເປັນຫົວນາບ່າວລອນເອງເນາະ ບ່າວລອນເອງ ເພາະວ່ານາຂ້າງປ່າຊ້າ ນາຂ້າງປ່າຊ້າ. ມາຮອດຫົວນາຫັ້ນ ຊິອຸ່ນໆໃຈແດ່ ຄິດວ່າເປັນຫົວນາເຈົ້າຂອງ ແຕ່ຄວາມທ້າທາຍຍັງບໍ່ເບິດພຽງເທົ່ານັ້ນພີ່ນ້ອງ. ມັນຍັງຜ່ານບ້ານຮ້າງອີກ ປ່າ ຍັງມີອີກປ່າໜຶ່ງທີ່ເປັນບ້ານຮ້າງທີ່ເຂົາຍ້າຍໜີອອກໄປເນາະ ມັນເຂັດບໍ່ນະ ມັນມີອາຖັນຫຼືແນວໃດກໍແລ້ວແຕ່ແຫຼະ ແຕ່ວ່າຜູ້ຄົນໃດທີ່ວ່າໄປເຮັດຮົ້ວເຮັດສວນຢູ່ຫັ້ນເນາະ ໄປເຮັດຮົ້ວເຮັດສວນຢູ່ຫັ້ນ ໄປທຳຢູ່ທຳກິນຢູ່ຫັ້ນ ແມ່ນບໍ່ຄ່ອຍສະບົມສະບາຍເລີຍພີ່ນ້ອງ ເຈັບເປັນອຸ່ນໆຕະຫຼອດ. ແລະກະຄົນເວົ້າກັນວ່າ ພໍ່ແມ່ເຄີຍເວົ້າໃຫ້ຟັງວ່າ ມີຫຼາຍຄອບຄົວໄປຢູ່ບ້ານບ່ອນນັ້ນ ໄປຢູ່ບ້ານຮ້າງນະ ເປັນຫຍັງເຂົາຈັ່ງວ່າບ້ານຮ້າງ? ຄົນຕາຍ ຕົກເຮືອນຕາຍ ຕົກກົກພ້າວຕາຍ ຕາຍໂຫງຫຼາຍຄົນ ເຂົາເຈົ້າເຮັດ ເຂົາເຈົ້າຂວາງ ແລ້ວເຂົາຍ້າຍໜີເບິດ ກໍເລີຍວ່າເອີ້ນວ່າຊື່ບ້ານຮ້າງ ເປັນຮູປ່າພີ່ນ້ອງ ບໍ່ແມ່ນວ່າບ້ານຮ້າງຊື່ໆເດ້ ເປັນຮູປ່າຮູດົງເບິດ. ມັນເກີດຂຶ້ນມາຫຼາຍສິບປີ ຫຼາຍ 20 30 40 50 ປີບໍ່ຢູ່ພີ່ນ້ອງ ເປັນບ້ານຮ້າງພີ່ນ້ອງ. ໂອ້ຍ ເວົ້າວ່າຜ່ານປ່າຊ້າມາແລ້ວ ຍັງຊິບໍ່ຫວິດ ຍັງມາຍັງອັນບ້ານຮ້າງ ຕ້ອງໄດ້ຜ່ານບ້ານຮ້າງອີກ ຊິເຮັດຈັ່ງໃດເດ? ຊ່າງວ່າເປັນຕາຢ້ານແທ້ເດ. ເມື່ອຍເຫື່ອສັດ ສົດໆໆ ຄວາມວ່າເມື່ອຍເຫື່ອແຕກເຫື່ອແຕນພີ່ນ້ອງ ໜັງຄີງລຸກເປັນປຸ້ມໆ. ອັນຜົມນີ້ຄືວ່າເຮົາ ຄວາມຮູ້ສຶກເຮົາຄືວ່າໃສ່ເຢວໃສ່ນ້ຳມັນ ຕັ້ງສີຈະເກີດຈັ່ງຊີ້ພີ່ນ້ອງ. ສົມພໍເຂົາເວົ້າວ່າ ໜັງຄີງລຸກຊູຊັນເນາະພີ່ນ້ອງເນາະ. ບ່າວລອນນຶກພາບເນາະ ໄປຕອນນັ້ນນະ ປະສົບການຊີວິດບ່າວລອນນະ ຍັງຮູ້ສຶກໜັງຄີງລຸກເລີຍພີ່ນ້ອງ. ມັນເປັນຕາຢ້ານໄດ໋ພີ່ນ້ອງ. ບາດນີ້ບ່າວລອນ ລະນຶກໄດ້ ຈື່ເລື່ອງ ບ່າວລອນເປັນເດັກນ້ອຍ ແຕ່ວ່າມັກໄປຫຼິ້ນນຳຍ່າປູຢູ່ວັດເນາະ ໄປຕິດວັດເນາະ. ບ່າວລອນຈື່ໄດ້ ຍ່າປູເພິ່ນບອກເນາະ ເພິ່ນບອກວ່າ ເພິ່ນບອກຄາຖາດີພີ່ນ້ອງ ຄາຖາດີວ່າ ຖ້າເກີດເຫດເພດໄພ ຫຼືວ່າໄປຢູ່ໃນທຸລະກັນດານ ໄປຢູ່ສະຖານທີ່ຊຸບຊຸມ ໄປດ້ວຍຜີສາງຮາງລາຍ ຫຼືວ່າບ່ອນອັນຕະລາຍ ລາວວ່າເປັນຄາຖາປ້ອງກັນຕົວ ປ້ອງກັນໄດ້ທຸກຢ່າງ. ຍ່າປູເພິ່ນບອກແນວນີ້ໄດ໋ ຍ່າປູເພິ່ນບອກ ບ່າວລອນນຶກໄດ້ ລະນຶກໄດ້ ຈື່ບາດນີ້ ເພາະວ່າບ່າວລອນຫັ້ນໄປຕິດວັດເນາະ ໄປຫຼິ້ນນີ້ແຫຼະພີ່ນ້ອງ ເຮືອນກະບໍ່ແມ່ນຕິດວັດ ແຕ່ວ່າໃກ້ກັບວັດ ກໍມັກໄປຫຼິ້ນວັດ ແລ້ວກະໄປຕິດຈົວຕິດນີນເນາະ ຈົວນີນເພິ່ນກະທ່ອງກະຈົ່ມບົດສວດເພິ່ນນະ ບົດສວດບົດເທດເພິ່ນ ຍ່າປູກໍມັກໃຊ້ເນາະ ກະປັດລານວັດ ເຮັດນັ້ນເຮັດນີ້ຊ່ອຍເພິ່ນ ເພິ່ນກໍບອກຄາຖາດີ ກໍຄືວ່າຄາຖາປ້ອງກັນຕົວ ປ້ອງກັນໄດ້ທຸກຢ່າງຫັ້ນແຫຼະພີ່ນ້ອງ ເພິ່ນກໍບອກ ບ່າວລອນກໍລະນຶກ ລະນຶກໄປ ຈື່ໄດ້ ເພິ່ນບອກວ່າໃຫ້ຕັ້ງນະໂມສາມຈົບເນາະ ຕັ້ງນະໂມສາມເທື່ອ ແລ້ວກະໃຫ້ເຈົ້າສວດບົດນີ້ວ່າຊັ້ນ ໃຫ້ເຈົ້າສວດບົດນີ້ ບ່າວລອນກໍຈື່ ບ່າວລອນກໍຢືນເຊົາມີແຮງໄປຄາວໜຶ່ງ ແລະບ່າວລອນກໍລະນຶກຄາຖາ ແລ້ວກໍນົບມືໃສ່ນະ ໄມ້ບໍ່ທັນຖິ້ມເດ້ ຍັງຖືຢູ່ ໄມ້ຫຼັກຮົ້ວທີ່ດຶງໄມ້ ເຂົາເອົາຫຼັກຮົ້ວເຂົາເຈົ້າມາ ຍັງຖືໄວ້ຢູ່ ແລ້ວກໍຈົ່ມຊີ້ນະ ຈົ່ມວ່າຈັ່ງໃດພີ່ນ້ອງ ກໍຕັ້ງນະໂມສາມເທື່ອນະ ກໍຈົ່ມວ່າ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ບ່າວລອນກໍຈົ່ມຈັ່ງຊີ້ແຫຼະ ແລ້ວກໍຕໍ່ດ້ວຍຄາຖາ ຈັກສວດຖືກແດ່ບໍ່ຖືກແດ່ ກໍດ້ວຍຄວາມສັດທາ ດ້ວຍຄວາມເຊື່ອ ອັນນີ້ກໍສັກສິດຄືກັນເດ້ພີ່ນ້ອງ. ເຖິງແມ່ນວ່າບາງຄັ້ງເຮົາກໍອາດຊິສວດຖືກແດ່ບໍ່ຖືກແດ່ກໍຢ່າ ໃນຊ່ວງນັ້ນ ຈົນບ່າວລອນຫັ້ນໄດ້ມາບວດມາຮຽນ ບ່າວລອນໄດ້ຜ່ານການບວດການຮຽນມາເດ້ພີ່ນ້ອງ ໄດ້ມາຜ່ານການບວດການຮຽນ ຍ່າປູຢູ່ທີ່ວ່າເພິ່ນໄດ້ໃຫ້ຄາຖານີ້ ເພິ່ນກໍໄດ້ເສຍຊີວິດໄປແລ້ວພີ່ນ້ອງ. ບາດນີ້ບ່າວລອນຈຶ່ງມາຊອກຫາຄາຖາອັນນີ້ ຈຶ່ງມາແປໃຫ້ຄູບາອາຈານທີ່ວ່າເພິ່ນຊ່ຽວຊານທາງພາສາບາລີ ຫຼືວ່າມີຄວາມລັກຄວາມຮູ້ ເພິ່ນແປ ແລະກໍມາເຈີຢູ່ໃນບົດສວດໃນປຶ້ມໜຶ່ງ ໃນປຶ້ມນັ້ນເອີ້ນວ່າປຶ້ມເຈັດຕຳນານ ຫຼື 12 ຕຳນານ ຊຶ່ງເປັນປຶ້ມສະບັບຂອງໄທ. ບ່າວລອນມາເປີດເຫັນວ່າ ມາເປີດເຫັນອັນຄາຖາຕົວນີ້ ກໍເລີຍຈຳຂຶ້ນມາໄດ້ວ່າຄາຖານີ້ເປັນຄາຖາທີ່ຍ່າປູເພິ່ນເຄີຍໃຫ້ເຮົາ ຕັ້ງແຕ່ເຮົາເປັນເດັກນ້ອຍ ທີ່ເຮົາໄປຫຼິ້ນວັດ ຍ່າປູເພິ່ນແພງ ເພິ່ນເມດຕາ ເພິ່ນໃຫ້ຄາຖານີ້ມາ. ມັນມີຢູ່ຈິງຢູ່ໃນປຶ້ມຫົວນີ້ ໃນປຶ້ມເຈັດຕຳນານ 12 ຕຳນານຂອງໄທນີ້ ເຂົາເຈົ້າ ເພາະວ່າປຶ້ມລາວບໍ່ຄ່ອຍມີພີ່ນ້ອງ ແຕ່ສະໄໝບ່າວລອນບວດຫັ້ນ ກໍຄືຕ້ອງໄດ້ເອົາປຶ້ມ ຊື້ປຶ້ມເປັນສະບັບຂອງໄທມາຈົ່ມມາສວດເດ້ພີ່ນ້ອງ. ບາດນີ້ບ່າວລອນໄປເຫັນຄາຖາຕົວນີ້ ຈຶ່ງຈຳໄດ້ວ່າ ອໍ ນີ້ຄາຖາຕົວນີ້ຍ່າປູເຄີຍໃຫ້. ອັນນີ້ທ້າວຄວາມໄປເຖິງຕອນບ່າວລອນໄດ້ບວດ ແລ້ວກໍໄດ້ເຫັນຄາຖານີ້ ຈຶ່ງຈື່ໄດ້ ກໍເລີຍຍ້ອນກັບມາຄືນ ກໍຄືມາເຖິງຕອນທີ່ວ່າບ່າວລອນສວດຄາຖາຕົວນີ້ ບ່າວລອນບໍ່ໝັ້ນໃຈ ບ່າວລອນຄິດວ່າໜ້າຈະຖືກ ເວົ້າຖືກແດ່ຜິດແດ່ ແຕ່ວ່າດ້ວຍຄວາມສັດທາ ດ້ວຍຄວາມວ່າຢາກເອົາຕົວລອດ ເພາະວ່າລອນຖືກຜີຫຼອກເດ້ ບ່າວລອນກໍຕັ້ງໃຈຈົ່ມ ຈັບໄມ້ນຳແຫຼະຂ້າງໜຶ່ງ ແລ້ວກໍຈົ່ມຈັ່ງຊີ້. ທີ່ຈິງບໍ່ໄດ້ນົບມືຊີ້ດອກ ຂ້າງໜຶ່ງຖືໄມ້ເດ້ ກໍຕ້ອງເຮັດຈັ່ງຊີ້ ນົບນະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຄະເຕສິ ຄະເຕສິ ກິງກະລະນາ ຄະເຕສິ ອະຫັງ ປິຕັງ ຊານາມິ ຊານາມິ. ຈົ່ມຈັ່ງຊີ້ສາມເທື່ອ. ຄະເຕສິ ຄະເຕສິ ກິງກະລະນາ ຄະເຕສິ ອະຫັງ ປິຕັງ ຊານາມິ ຊານາມິ. ຄະເຕສິ ຄະເຕສິ ກິງກະລະນາ ຄະເຕສິ ອະຫັງ ປິຕັງ ຊານາມິ ຊານາມິ. ຈົມສາມເທື່ອ ຕັ້ງນະໂມສາມເທື່ອ ກໍຈົມຄາຖາສາມເທື່ອ. ບ່າວຫຼອນກໍຈົມແລ້ວນີ້ ຈົມແລ້ວຮູ້ສຶກອົບອຸ່ນຂຶ້ນມາ ຄືວ່າມີຄູບາອາຈານ ຄືວ່າມີຄົນອ້ອມລ້ອມອ້ອມຂ້າງນີ້ ເຂົາບອກ ເຂົາວ່າພະຄຸ້ມຄອງເຮົາ. ອັນນີ້ຄວາມເຊື່ອເດີ ຮູ້ສຶກອົບອຸ່ນຂຶ້ນມາແດ່ ບໍ່ຢ້ານປານໃດເນາະ. ບາດນີ້ກໍຕັ້ງທ່າຍ່າງແຫຼະ ໃຫ້ມັນບິດອັນບ້ານຮ້າງພີ່ນ້ອງ ໃຫ້ມັນບິດບ້ານຮ້າງ ເພາະວ່າປ່າຊ້າຜ່ານມາແລ້ວເນາະ. ມາຮອດຫົວນາຂອງບ່າວຫຼອນເອງ ບ່າວຫຼອນກໍຢຸດຈົມຄາຖາ ບ່າວຫຼອນກໍຍ່າງຕໍ່. ມັນຈະຜ່ານກົກຕານ ແລ້ວກໍຈະມີກົກບັກຜູ ມັນຈະເປັນໝາກແບບ ໝາກອັນນ່າ ໝາກບລູເບີຣີ ມັນຊິເປັນໝາກແບບອະງຸ່ນກໍວ່າໄດ້ ເປັນໝາກ ແຕ່ວ່າເປັນກົກໄມ້ຢືນຕົ້ນ ເຂົາເອີ້ນກົກບັກຜູ ບ້ານບ່າວຫຼອນເອີ້ນ ແລ້ວກໍມີກົກຕານຢູ່ເບື້ອງຂ້າງໜຶ່ງ ແລ້ວກໍກໍໄຜ່ໃຫຍ່. ບ່າວຫຼອນຈະຕ້ອງຍ່າງຜ່ານປ່າ ປ່າທີ່ວ່າເປັນບ້ານຮ້າງແຕ່ກ່ອນນັ້ນໄປອີກ ຈຶ່ງຊິເຖິງໝູ່ບ້ານ ຫຼືເອີ້ນວ່າຫາງບ້ານເນາະ. ບ່າວຫຼອນກໍຍ່າງໂລຍ ຈົມແລ້ວກໍຍ່າງແຫຼະ ຈົມຄາຖາປ້ອງກັນໂຕ ແລ້ວກໍຍ່າງ. ປາກົດວ່າຜ່ານໄປດ້ວຍດີພີ່ນ້ອງ ຜ່ານໄປດ້ວຍດີ ແຕ່ວ່າຍັງສຽວສັນຫຼັງ ໜັງຂີ້ລູກເຄືອບໆຢູ່ເດ້. ພໍຊິຮອດທ້າຍໝູ່ບ້ານແລ້ວ ຍັງມີຄົນຊິໄປເຮືອນດີຢູ່ພີ່ນ້ອງ ຍັງຄົນຊິໄປງານເຮືອນດີຢູ່ ແມ່ນບ່າວກອນ ພັດບໍ່ເຫັນລາວນີ້ ມຸ່ງໜ້າຍ່າງຢ່າງດຽວ. ລາວວ່າ ຜູ້ໃດຫັ້ນ ລາວວ່າ ເຮືອນມັນກະສີຈະແຈ້ງແດ່ ມືດແດ່ ແຈ້ງແດ່ ຊິວ່າເຮືອນແຈ້ງກໍແມ່ນ ແຕ່ວ່າມັນບໍ່ໄດ້ແຈ້ງແຮງນະ ພໍແຕ່ວ່າເຫັນທາງຍ່າງໄປ ເຫັນພໍມົວໆ. ລາວເວົ້າຈັ່ງຊັ້ນແຫຼະ ຕື່ນງຸບຂຶ້ນ ຄືຈັ່ງວ່າໃນຕົວເຮົານີ້ ໃນຕົວເຮົານີ້ຄືຈັ່ງວ່າແຕກຊາບ ໃນຄວາມຮູ້ສຶກນະ ຄືວ່າແຕກຊາບໃນໂຕນີ້ ຄືວ່າຕື່ນເຍືອບ ແລະກໍຜ່ານມິຕິໂຕນັ້ນມານະ ຜ່ານໃນໄລຍະຊ່ວງເວລາໂຕນັ້ນມາເນາະ ມາຮອດຫາງບ້ານ ໂລ່ງໃຈວ່າມີແຮງ ອົບອຸ່ນ ຄືວ່າຢູ່ເຮືອນຢູ່ຊານ. ໂອ້ຍ ຕະຫຼອດປອດໄພ ຄິດວ່າໃນໃຈ ຄູບາອາຈານ ຄຸນບິດາມານດາ ຄູອຸປັດຊາອາຈານ ຄຸນພະພຸດ ຄຸນພະທຳພະສົງ ສາທຸ ນອບນ້ອມຖ່ອມຕົນແລ້ວບັດນີ້. ໃນບ່າວຫຼອນ ບົດສວດບົດເທດກໍພໍໄດ້ແດ່ເດ້ ຕັ້ງແຕ່ຕອນນັ້ນແຫຼະ ເພາະວ່າແມ່ໃຫຍ່ເປັນຄົນມີສຳມາທິດຖິ ໄຫວ້ພະສູດມົນກໍໄປນັ່ງນຳເພິ່ນ ເພິ່ນຈັກເພິ່ນໄຫວ້ອີ່ຫຍັງ ແຕ່ວ່າເຮົາກໍຈື່ໄດ້ແດ່ບໍ່ໄດ້ແດ່. ໄປຫາຈົວຫາເນນ ເພິ່ນກໍແອບສູດແອບເທດ ເຮົາກໍສູດກໍເທດຂຶ້ນນຳເພິ່ນ. ແລະກໍຂໍ້ດີກໍຄືໄປເຫັນຍາປູ ດຽວຍາປູຫັ້ນເພິ່ນເມດຕາ ເພິ່ນບອກຄາຖາເຮົາມາ ເຮົາກໍເລີຍຈື່ຈຳໄວ້ ກໍເລີຍເປັນຄາຖາປ້ອງກັນຕົວມາຮອດປັດຈຸບັນນີ້ພີ່ນ້ອງ. ກໍເລີຍມາແຊປະສົບການໃຫ້ພີ່ນ້ອງໄດ້ຟັງ ວ່າປະສົບການຜີປ່າຊ້າຫຼອກ ຜີປ່າຊ້າຫາງຫຼອນໂລງຫຼອກ ຜີຫຼອກບ່າວຫຼອນ ກໍເລີຍມາແຊເລື່ອງຫຼອນໆ ມາເວົ້າສູ່ຟັງພີ່ນ້ອງ. ສຳລັບຜູ້ໃດທີ່ວ່າໄປຢູ່ໃນຖິ່ນທຸລະການດານ ບ່ອນທີ່ວ່າຈະບໍ່ປອດໄພ ເດີນທາງໄກ ຫຼືແນວໃດກໍແລ້ວແຕ່ ລົງນ້ຳ ຂຶ້ນໂຄກ ຂຶ້ນເຄື່ອງບິນ ຈົ່ມຄາຖານີ້ປ້ອງກັນຕົວພີ່ນ້ອງ ປ້ອງກັນຕົວໄວ້ພີ່ນ້ອງ. ອັນນີ້ບ່າວຫຼອນຂໍເວົ້າໄວ້ກ່ອນວ່າ ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ ບໍ່ວ່າກັນເດີ ຢ່າລາມາ ເປັນຄວາມເຊື່ອສ່ວນບຸກຄົນນະພີ່ນ້ອງ. ບໍ່ເຊື່ອກະບໍ່ລົບຫຼູ່ກະແລ້ວກັນເນາະພີ່ນ້ອງເນາະ. ບ່າວຫຼອນມາແຊປະສົບການສູ່ຟັງ ເພາະວ່າກ່ອນລາວຖາມ ລາວທ້ວງວ່າມາແມ່ນໃຜ ກໍບອກລາວທັນທີວ່າຂ້ອຍທອງຫຼອນນະ. ເອົ້າ ສຳມາຫານຍ່າງມາຄົນດຽວເສີຍ ບໍ່ຢ້ານຜີບໍ່ ລາວວ່າ. ຜີຫຼອກຂ້ອຍ ບອກລາວ ຢູ່ບົນກົກງິ້ວໃຫຍ່ຫັ້ນ ຜີຫຼອກຂ້ອຍ ຂ້ອຍຢ້ານ ເພິ່ນຢ້ານວ່າຊັ້ນ ຊວນໃຜມາກໍບໍ່ມາ ລາວວ່າ. ຂ້ອຍຢາກມາ ຂ້ອຍຢາກນອນ ຊວນໃຜມາກໍບໍ່ມາ. ພໍດີ ຂ້ອຍກໍເລີຍໂສໃຈມາຄົນດຽວ ຕັດສິນໃຈຍ່າງມາຜູ້ດຽວເລີຍວ່າຊັ້ນ. ຜີຫຼອກຂ້ອຍຢູ່ກົກງິ້ວໃຫຍ່. ລາວວ່າ ຫ້ວຍ ສະມາເວົ້າຈັ່ງຊັ້ນ ລາວວ່າ ຫາກບໍ່ຮູ້ວ່າລາວໄປຄົນດຽວຫຼືບໍ່ ເພາະວ່າລາວບອກວ່າລາວຊິໄປເຮືອນດີຄືກັນ ແຕ່ວ່າເລິກແລ້ວ. ບ່າວລອດກໍບໍ່ສົນໃຈອີ່ຫຍັງ ຍ່າງຢ່າງດຽວ ເພື່ອໃຫ້ຮອດເຮືອນໄວໆ. ໄປຮອດເຮືອນກໍລ້າງຕີນແລ່ນຂຶ້ນເຮືອນ ຟ້າວເຂົ້າບ່ອນນອນ ຜ້າຫົ່ມຢັນຫົວຢັນຕີນເລີຍພີ່ນ້ອງ. ນັບແຕ່ນັ້ນມາບໍ່ກ້າໄປຜ່ານທາງກາງຄືນ. ຄັນໄປຄົນດຽວບໍ່ໄປຢ່າງເດັດຂາດ, ຕ້ອງມີໝູ່ມີເພື່ອນໄປກັບຜູ້ໃຫຍ່ ຈັ່ງກ້າຍ່າງ. ຂະໜາດກາງເວັນນີ້ ບ່າວລອດຍັງບໍ່ຄ່ອຍຫານຍ່າງເດ້. ເມື່ອເຈີເຫດການຕົວນັ້ນໃດ໋ ກາງຄືນຍັງບໍ່ເວົ້າເລີຍ. ອັນນີ້ເປັນປະສົບການ ຄິດໃນໃຈວ່າ ໂອ້ ກູຊິບໍ່ມາຈັກເທື່ອນຳຜູ້ໃຫຍ່ນີ້, ກູຊິບໍ່ມາຈັກເທື່ອ ງານເຮືອນດີແບບນີ້ນີ້ ທີ່ວ່າໄປໄກໆຈັ່ງຊີ້ນີ້. ມັນບໍ່ແມ່ນທຸລະ ຫຼືວ່າວຽກຂອງພວກ ຂອງເຮົາ ທີ່ວ່າເຮົາເປັນເດັກນ້ອຍ ທີ່ວ່າຈະມານຳເຂົາແບບນີ້. ບໍ່ໄປຈັກເທື່ອ, ຈັ່ງໃດກໍບໍ່ໄປຈັກເທື່ອ ບ່າວລອນຄິດໃນໃຈ. ເພາະວ່າບ່າວລອນຫຼິ້ນໄພ້ບໍ່ເປັນເນາະພີ່ນ້ອງ. ໄປກໍໄປຊື່ໆ ພີ່ນ້ອງເອີຍ, ໄປສ່ອງເບິ່ງເຂົາ ໄປອົບອຸ່ນຊື່ໆ, ໄປນຳເຂົາ ເຫັນຜູ້ໃຫຍ່ໄປກໍໄປ. ເພາະວ່າປະເພນີບ້ານເຮົາ ເວລາໄປງານເຮືອນດີເນາະ ເຂົາເຈົ້າວ່າຜູ້ໃດຕາຍກໍໄປງານເຮືອນດີ ໄປອົບໄປອຸ່ນເນາະ, ໄປອົບອຸ່ນ ໄປຫຼິ້ນ ໄປຊຸມແຊວວ່າຊັ້ນສາ, ຈົນວ່າເຂົາເຈົ້າເອົາປະໄວ້ຄືນສອງຄືນ ສູດອະພິທຳແລ້ວ ເຂົາເຈົ້າຈັ່ງເອົາອອກໄປຈູດ ໄປສົ່ງສະການນະພີ່ນ້ອງ. ອັນນີ້ເປັນປະເພນີທີ່ສືບທອດເຮັດກັນມາຕະຫຼອດ. ອັນນີ້ກໍເລີຍບ່າວລອນກະຈຳໄດ້ເລີຍວ່າ ຊິບໍ່ໄປຈັກເທື່ອ ອັນໄປເຮືອນດີນີ້ ຢ້ານຜີພີ່ນ້ອງ, ສູ້ນອນຢູ່ເຮືອນດີກວ່າ ບ່າວລອນຄິດວ່າ. ກໍເລີຍເປັນທີ່ມາຂອງວ່າຜີຫຼອກເນາະ, ຜີປ່າຊ້າຫຼອກ. ແຕ່ວ່າບ່າວລອນກໍຂອບມຸກຂອບໃຈວ່າບໍ່ລືມບຸນລືມຄຸນຄູບາອາຈານ ເຄີຍຢູ່ນຳເພິ່ນ, ເພິ່ນມີເມດຕາບອກຄາຖາເຮົາພີ່ນ້ອງ. ບ່າວລອນກໍເລີຍມາຖ່າຍທອດ ມາເລົ່າປະສົບການສູ່ຟັງ ວ່າຄວາມເຊື່ອຂອງເຮົາເນາະ, ຄວາມເຊື່ອສ່ວນບຸກຄົນກໍຄືຄາຖາປ້ອງກັນຕົວ. ດຽວບ່າວລອນຊິເລົ່າ ສວດໃຫ້ຟັງອີກເທື່ອໜຶ່ງເນາະພີ່ນ້ອງເນາະ. ຕັ້ງນະໂມສາມຈົບເດີພີ່ນ້ອງເດີ, ຄາຖາຕົວນີ້ ຕັ້ງນະໂມສາມຈົບ ແລ້ວກໍຈົ່ມວ່າ ຄະເຕສິ ຄະເຕສິ ກິງກາລະນາ ຄະເຕສິ ອະຫັງປິຕັງ ສານາມິ ສານາມິ. ຫຼືລອງເສີດໄປໃນກູໂກິ້ວກໍໄດ້ ຫຼືໄປຊອກໃນປຶ້ມບົດສວດບົດຫຍັງອື່ນໆ ອາດຈະເຫັນວ່າຄາຖາຄະເຕສິ ກໍຈະຂຶ້ນມາໃຫ້ເຫັນເນາະ. ອັນນີ້ບໍ່ແມ່ນເວົ້າມົ້ວໆເດ້ພີ່ນ້ອງ, ຄາຖາອີ່ຫຼີອີ່ຫຼໍ. ຄາຖາອີ່ຫຼີອີ່ຫຼໍ ທີ່ວ່າເພິ່ນສືບທອດກັນມາເນາະ ແລະ ນຳໃຊ້ມາ ຖືວ່າໃຊ້ຫຼາຍໆສິ່ງຫຼາຍໆຢ່າງ ມີສັບພະຄຸນຫຼາຍສິ່ງຫຼາຍຢ່າງ ເປັນຄາຖາປ້ອງກັນຕົວ ຫຼືວ່າເຮົາຊິເວົ້າແລ້ວກໍຊິເປົ່າຜູ້ລົ້ມ ຜູ້ເຈັບ ຜູ້ເປັນເນາະ, ເປົ່າເດັກນ້ອຍ ເປົ່າຜູ້ໃຫຍ່ ເຈັບເປັນເອັນອຸ່ນ ທີ່ຄິດວ່າມີສິ່ງທີ່ວ່າແນມບໍ່ເຫັນ ເປັນຜີຕາງກາງໄດ້ ເຈັບເປັນເອັນອຸ່ນດ້ວຍພະຍາດໃດກໍແລ້ວແຕ່ ເປົ່າຄາຖານີ້ໄປ ເພື່ອປົກປ້ອງຄຸ້ມຄອງຮັກສາ ເພື່ອໃຫ້ພຸດທະຄຸນ ທຳມະຄຸນ ສັງຄະຄຸນນີ້ ພະພຸດ ພະທຳ ພະສົງ ປົກປ້ອງຄຸ້ມຄອງ. ອັນນີ້ຄືຄວາມເຊື່ອຂອງເຮົາເນາະ. ກະເປົ່າ ຄືເດັກນ້ອຍໄຫ້ນີ້ ບໍ່ຢູ່ບໍ່ເຊົາ ບໍ່ນອນກາງຄືນ ກະເປົ່າ ຈົ່ມຄາຖານີ້ເປົ່າໄດ້ພີ່ນ້ອງ. ເປົ່າບາດ ເປົ່າແຜ ເປົ່າທຸກສິ່ງທຸກຢ່າງ ຈົ່ມພາວະນາທຸກເຊົ້າວັນຄືນ ໄຫວ້ພະແລ້ວກະສວດບົດນີ້ນຳກໍໄດ້ເນາະ. ຊຶ່ງມັນມີຄຳແປ ບ່າວລອນກໍໄປຫາຄຳແປມາວ່າ ມັນແປວ່າຈັ່ງໃດ ມີຄວາມໝາຍວ່າຈັ່ງໃດ. ຫຼາຍຄົນກະໃຫ້ຄວາມໝາຍໄປຕ່າງໆນານາເນາະ, ຕີຄວາມໝາຍໄປ ແປໄປ ຂະຫຍາຍຄວາມໄປເນາະ. ແຕ່ວ່າໃນຄວາມເປັນຈິງແລ້ວ ບ່າວລອນກະຊິແປໃຫ້ຄ່າວໆປະມານສ່ຳນີ້ເນາະ. ຄະເຕສິ ຄະເຕສິນີ້ ແປວ່າ ເຈົ້າພະຍາຍາມໄປເຖີດ, ເຈົ້າພະຍາຍາມໄປເຖີດ, ເວົ້າພາສາບ້ານເຮົາວ່າ ເຊີນເຈົ້າພະຍາຍາມໄປໂລດ ເຊີນເຈົ້າເຮັດໄປໂລດ ຊິປະມານນີ້. ກິງກະນານາຄະເຕສິ ເຈົ້າຊິເຮັດອີ່ຫຍັງຢູ່ກະຢ່າ ເຈົ້າຊິເຮັດຫຍັງຢູ່ກະຊ່າງ ເຈົ້າຊິພະຍາຍາມເຮັດຫຍັງຢູ່ ແປເປັນຈັ່ງຊີ້. ອະຫັງປິຕັງຊານາມິ ຊານາມິ ເຮົາຮູ້ ເຮົາຮູ້ ຫຼືວ່າຂ້ອຍຮູ້ ຂ້ອຍຮູ້ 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 ຈັ່ງຊີ້ນະພີ່ນ້ອງ. ເວົ້າຫຍໍ້ໆແບບພາສາລາວເວົ້າວ່າ ເຈົ້າເຮັດຫຍັງຢູ່ ເຈົ້າກຳລັງເຮັດຫຍັງຢູ່ ຂ້ອຍຮູ້ ຂ້ອຍຮູ້ ເຈົ້າກຳລັງເຮັດອີ່ຫຍັງຢູ່ ຂ້ອຍຮູ້ ຂ້ອຍຮູ້. ຄັນຜີຟັງຮູ້ເລື່ອງເນາະ ຟັງພາສາບາລີຮູ້ເລື່ອງນະພີ່ນ້ອງ ເຮົາເວົ້າວ່າ ຄະເຕສິ ຄະເຕສິ ກິງກະນາອະຫະ ຄະເຕສິ ອະຫັງປິຕັງຊານາມິ ຊານາມິ ມັນກໍຊິວ່າ ແປເປັນພາສາລາວວ່າ ແນ່ ເຈົ້າກຳລັງເຮັດອີ່ຫຍັງຢູ່ນີ້ ເຈົ້າກຳລັງເຮັດຫຍັງນີ້ ຂ້ອຍຮູ້ ຂ້ອຍຮູ້ ຂ້ອຍຮູ້ແລ້ວ ຂ້ອຍຈັກແລ້ວ ຈັ່ງຊີ້ນະພີ່ນ້ອງ. ມັນກໍຊິຕົກໃຈເດ້ເນາະພີ່ນ້ອງເນາະ ມັນກໍຊິຢ້ານຄືກັນເດ້ເນາະ ເຮົາບໍ່ຢ້ານມັນເດ້. ສະແດງວ່າເຮົາຢູ່ເໜືອອຳນາດຂອງເຂົາ ເຮົາມີຄວາມເກັ່ງກາດສາມາດ ວ່າຊັ້ນຕໍ່ໄປ ມີເກາະຄຸ້ມຄອງ ປົກຄອງຄຸ້ມຄອງ ມີພຸດທະຄຸນ ທຳມະຄຸນ ສັງຄະຄຸນ ກໍວ່າກັນໄປເນາະ ປົກຄອງຄຸ້ມຄອງຮັກສາຂອງເຮົາ ຄ້າຍໆວ່າເຮົາເປັນເກາະປ້ອງກັນຂອງເຮົາເລີຍນະ ເຂົາຊິເຮັດຫຍັງມາເຮົາໄດ້ຮູ້ ປ້ອງກັນໄວ້ແລ້ວ ແບບນີ້ນະພີ່ນ້ອງ ຕີຄວາມໝາຍແບບນີ້ນະ. ແລ້ວກໍຄາຖານີ້ມັນບໍ່ແມ່ນວ່າເວົ້າມາລອຍໆຊື່ໆເດ້ພີ່ນ້ອງ ມັນມີເລື່ອງກັບນິທານເວົ້າຄັ້ງພຸດທະການເນາະ ເປັນເລື່ອງເລົ່າທີ່ຜ່ານມາເນາະ ຄູບາອາຈານເພິ່ນເຄີຍເທດ ເຄີຍບອກ ເຄີຍຍົກມາເປັນຕົວຢ່າງເນາະ ກໍຄືສະໄໝກ່ອນມີໂຈນເນາະ ມີໂຈນສອງຄົນຊິໄປລັກເຄື່ອງ ບາດນີ້ຫັ້ນເຈົ້າຂອງເຮືອນກໍຈົ່ມຄາຖານີ້ແຫຼະໃສ່ເນາະ ກໍຄືເຈົ້າຂອງເຮືອນນັ້ນຫັ້ນ ຍ້ອນກັບໄປກໍຄືເພິ່ນໄປຮຽນນຳອາຈານໜຶ່ງເນາະ ມີລູກສິດຫຼາຍຜູ້ຫຼາຍຄົນເນາະ ທີ່ໄປຮຽນນຳກັນ. ບັດນີ້ຜູ້ນີ້ນີ້ເປັນຄົນປຶກໆ ພີ່ນ້ອງ ເວົ້າງ່າຍໆວ່າໂງ່ຫັ້ນແຫຼະພີ່ນ້ອງ. ບັດນີ້ລູກສິດລູກຫາຫັ້ນ ຫຼາຍຜູ້ຫຼາຍຄົນເຂົາເຈົ້າໄປຮຽນ 3 ວັນ 3 ເດືອນເຂົາກໍຈົບແຫຼະ ຢ່າງດົນ 3 ເດືອນເຂົາກໍຈົບແຫຼະ ຈົບບົດສູດບົດເທດບໍ ຫຼືວ່າຊິໄປຮຽນມົນຄາຖາແນວໃດກໍແລ້ວແຕ່ແຫຼະ ໄປຮຽນໜັງສືໜັງຫານີ້ແຫຼະ ກະຫຼາຍສິ່ງຫຼາຍອັນເນາະ ທີ່ວ່າໄປຮຽນ. ບາດນີ້ມັນກໍມີຫຼາຍວິຊາຫຼາຍສາດ ກໍແບບຄືເຮົາຮຽນຄູ່ມື້ແຫຼະ ມີຫຼາຍວິຊາເນາະ ຫຼາຍວິຊາຮຽນ. ບາດນີ້ໝໍນີ້ນີ້ໄປຮຽນນຳເຂົາເນາະ ໄປຮຽນນຳອາຈານ ອາຈານຈົນເກົາຫົວ ອາຈານຈົນຍອມ ມັນປຶກຫຼາຍ ບອກໃຜສອນໃຜເຂົາເຈົ້າກໍເຂົ້າໃຈ ຈື່ໄດ້ເບິດ. ບັດບອກໝໍນີ້ ໂອ້ຍ ໃຫ້ເຈົ້າສອນໄປເຖີດ ໃຫ້ເຈົ້າເວົ້າໄປເຖີດ ບໍ່ມີຈື່ ບໍ່ມີຈື່. ໃຫ້ຈົ່ມນະໂມຕັດສາ ສົມມຸດວ່າ ນະໂມຕັດສາ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ເອົາ ລອງເວົ້າເບິ່ງ ຈື່ໄດ້ບໍ່? ບໍ່ຈື່ ຫຼົງ ບໍ່ພໍ 2 ວິ ເວົ້າໄປແລ້ວ ໃຫ້ເວົ້າຄືນນີ້ຫຼົງ ບໍ່ຈື່. ເພາະແຕ່ກ່ອນນິ້ນຈົ່ມນິ້ນອະ ເວົ້າບອກປາກຕໍ່ປາກ ມັນບໍ່ໄດ້ຂຽນໜັງຫາໜັງສືປານໃດ ອາໄສຄວາມຈຳເປັນສ່ວນໃຫຍ່. ບາດນີ້ສອນຈັ່ງໃດກໍບໍ່ຮູ້ ສອນຈັ່ງໃດກໍບໍ່ຈື່ຈັກເທື່ອ ຈົນລາວເວົ້າເອງວ່າ ໂອ້ຍ ເຈົ້າຢ່າວ່າ 3 ເດືອນມັນຊິຈົບ ຂ້ອຍຫັ້ນຊາດນີ້ຈັກຂ້ອຍຊິໄດ້ຫຼືບໍ່ ຂ້ອຍຊິຈົບບໍ່ ຮຽນຫຼັກສູດນີ້. ລາວກໍຍັງຍອມຮັບວ່າລາວຫັ້ນເປັນຄົນປຶກ ເປັນຄົນເຂົ້າໃຈຍາກ ເປັນຄົນຈື່ຍາກເນາະພີ່ນ້ອງ ເປັນຄົນຈື່ຍາກ. ບາດນີ້ອາຈານກໍອີ່ໂຕນເດ້ ອີ່ໂຕນສົງສານມີເມດຕາ ໂອ້ຍ ອີ່ໂຕນເນາະເດ້ເນາະ ເກີດມາຫາກໍຊິເຄີຍພົບເຄີຍພໍ້ ອີ່ສັງມາປຶກໜາ ຈັກກະຫຼອກກະເດືອ ສຳມາໂຄດປຶກ ບໍ່ແມ່ນຊຸບເປີປຶກພຸ້ນແຫຼະ ເວົ້າຊັ້ນຊະ. ໂອ້ຍ ຢ່າງບໍ່ໄດ້ນີ້ ຈົບຫຼັກສູດໄປນີ້ ຈົບຄອດໄປນີ້ກະ ຢ່າງບໍ່ໄດ້ ລາວກັບເມືອເຮືອນເມືອຊານ ກະໃຫ້ລາວໄດ້ອັນໃດອັນໜຶ່ງເມືອຊະ. ລາວເປັນຄົນຊື່ໆ ລາວເປັນຄົນປຶກ ເປັນຄົນ ແຕ່ວ່າຄຳຮູ້ບອກໄດ້ໃຊ້ຟັງ ແຕ່ວ່າເສຍບ່ອນດຽວກໍຄືປຶກ. ເຂົ້າໃຈຍາກພີ່ນ້ອງ ເປັນຄົນປຶກ ເປັນຄົນໂງ່ຫັ້ນແຫຼະ ຮຽນບໍ່ສະຫຼາດ ເປັນຄົນຈຳບໍ່ໄດ້ດີ ຄວາມຈຳບໍ່ດີເນາະ. ບາດນີ້ກະອາຈານກະອີ່ໂຕນແຫຼະ ອາຈານກະເລີຍວ່າ ເອົາຈັ່ງຊີ້ຊະ ຄັນເຈົ້າເມືອເຮືອນເມືອຊານເນາະ ໜີເມືອເຮືອນເມືອຊານນີ້ ຈື່ຫຍັງບໍ່ໄດ້ກະໃຫ້ຈື່ສ່ຳນີ້ເດີ ລາວວ່າ ອາຈານຊິໃຫ້ຄາຖາ ໃຫ້ຈົ່ມເອົາ ເວົ້າເອົາ ຍາມຊິນອນກະຈົ່ມ ຈົ່ມໃນໃຈກະໄດ້ ຫຼືຈົ່ມອອກສຽງກະໄດ້ ຕື່ນຮູ້ເມື່ອມາກະຈົ່ມ ລາວວ່າ ທຸກເຊົ້າວັນຄືນ ວ່າແຕ່ເຈົ້າຄຶດໄດ້ ເຈົ້າຈົ່ມໂລດ ເວົ້າໂລດ ຄາຖານີ້ນີ້ ວ່າຊັ້ນ ມັນດີ ວ່າຊັ້ນ ຄາຖານີ້ແຫຼະ ທີ່ເວົ້າຢູ່ນີ້ແຫຼະ ຄະເຕສິ ຄະເຕສິ ກິງຄະນະນາ ຄະເຕສິ ອະຫັງ ປິຕັງ ຊານາມິ ຊານາມິ ຄາຖານີ້ແຫຼະ ລາວກະຊິຈຳໄດ້ຕັ້ງແຕ່ແບບວ່າແປນີ້ແລ້ວ ເຈົ້າກຳລັງເຮັດອີ່ສັງຢູ່? ຂ້ອຍຮູ້ ຂ້ອຍຮູ້ ໄດ້ແຕ່ສ່ຳນີ້ໄປ ເອົ້າ ຈົບຫຼັກສູດແລ້ວເມືອຊະ ໄດ້ແຕ່ສ່ຳນີ້ກະເອົາ ອາຈານວ່າ ໄປຮຽນຫຼາຍເດືອນໄດ໋ພີ່ນ້ອງ ໄດ້ແຕ່ສ່ຳນີ້ມາ ຄະເຕສິ ຄະເຕສິ ກິງຄະນາ ອະຫັງ ປິຕັງ ຊານາມິ ຊານາມິ ນີ້ແຫຼະ ຄະເຕສິ ຄະເຕສິ ກິງຄະນາ ຄະເຕສິ ອະຫັງ ປິຕັງ ຊານາມິ ຊານາມິ ລາວກະຈື່ໄດ້ຕັ້ງແຕ່ວ່າ ເຈົ້າກຳລັງເຮັດສັງ? ຂ້ອຍຮູ້ ຂ້ອຍຮູ້ ເຈົ້າກຳລັງເຮັດສັງ? ຂ້ອຍຮູ້ ຂ້ອຍຮູ້ ຈົ່ມຈັ່ງຊີ້ແຫຼະ ຈົນນອນຫຼັບ ຕື່ນຮູ້ເມື່ອມາກະຈົ່ມ ວ່າແຕ່ຈື່ໄດ້ແລ້ວແມ່ນຈົ່ມ ລາວໄດ້ແຕ່ຢ່າງດຽວນີ້ແຫຼະເມືອເນາະ. ແລ້ວມື້ນັ້ນຫັ້ນມີໂຈນເນາະ ໂຈນຊິໄປຂຶ້ນເຮືອນລາວໄດ໋ ໄປລັກເຄື່ອງລາວ ໂຈນສອງຄົນ ກຳລັງກ້າວຂາຊິຍ່າງຂຶ້ນຂັ້ນໄດ ລາວກະຕີງຄີງ ລາວນອນໄປໄດ້ແຫຼະ ລາວຕີງຄີງ ຮູ້ເມື່ອວຶບຂຶ້ນ ລາວກະຈົ່ມໂລດແຫຼະ ລາວສະໝາດຄໍລາວ ເຈົ້າກຳລັງເຮັດອີ່ສັງ? ຂ້ອຍຮູ້ ຂ້ອຍຮູ້ ວ່າຊັ້ນ. ຫ້ວຍ ເຂົາບໍ່ທັນໄດ້ນອນຕົວະ ໂຈນວ່າ. ໂລດລົງເຮືອນ ໂຕນຕະລູພູພາຍແລ່ນກັນວ່າຊັ້ນ. ແນ່ ເຈີຄາຖາດີ ເຫັນບໍ່? ຊິວ່າບໍ່ດີບໍ່ໄດ້ເດ້ພີ່ນ້ອງ ຄວາມເຊື່ອສ່ວນບຸກຄົນເດີພີ່ນ້ອງເນາະ. ເຈົ້າກຳລັງເຮັດຫຍັງຢູ່? ຂ້ອຍຮູ້ ຂ້ອຍຮູ້ ລາວວ່າ. ເຈົ້າກຳລັງເຮັດສັງຢູ່ຫັ້ນ? ຂ້ອຍຮູ້ ຂ້ອຍຮູ້ ວ່າຊັ້ນ. ຫ້ວຍ ເຂົາເຫັນເຮົາແລ້ວໄດ໋ວ່າຊັ້ນ ເຂົາບໍ່ທັນນອນຫຼັບເດ້ນີ້. ໂອ້ຍ ວ່າແຕ່ເຂົານອນແລ້ວວ່າຊັ້ນ ໄປວ່າຊັ້ນ ຊິໄປລັກເຄື່ອງລັກຂອງເຂົາເນາະພີ່ນ້ອງເນາະ. ປາກົດວ່າເຂົາບໍ່ທັນໄດ້ນອນ ແທ້ຈິງລາວເບົາມື ລາວຮູ້ເມື່ອ ລາວເອົາເບົາມືລາວຫັ້ນແຫຼະ ເບົາມືຄາຖາ ຈົ່ມຄາຖາຫຼາຍຈົນຫຼອນພີ່ນ້ອງ ຫຼອນຄາຖາ ພີ່ນ້ອງເອີຍ ຫຼອນຄາຖາ. ເຈົ້າກຳລັງເຮັດຫຍັງຢູ່? ຂ້ອຍຮູ້ ຂ້ອຍຮູ້ ເຂົາວ່າອີກ. ຫ້ວຍ ເຂົາກໍ ມັນບໍ່ແມ່ນທ່າແລ້ວເດ້ນີ້ວ່າ ເຂົາບໍ່ທັນໄດ້ນອນນະນີ້. ໂຈນກໍໂຕນເຮືອນບໍ່ທັນ ຟ້າວແລ່ນໜີ. ນັ້ນ ເຫັນບໍ່? ອັນນີ້ຄາຖາປ້ອງກັນໂຕເດ້ພີ່ນ້ອງ ປ້ອງກັນທຸກສິ່ງທຸກຢ່າງ. ອັນນີ້ບ່າວລອນເວົ້າສູ່ຟັງເນາະ ອັນນີ້ນຳໄປໃຊ້ເດີພີ່ນ້ອງເດີ ໄປສູດ ໄປຈົ່ມ ໄປເລົ່າ ເອົາໄປນຳໃຊ້ ແລະກະສັດທາເນາະ ໄປນຳໃຊ້. ອັນນີ້ບ່າວລອນໄດ້ນຳໃຊ້ມາກັບຕົນເອງເນາະ ອັນນີ້ເປັນຄວາມເຊື່ອເນາະ. ຖ້າເຮົາເຊື່ອສິ່ງໃດເນາະ ເຊື່ອດ້ວຍຄຸນງາມຄວາມດີ ເຊື່ອດ້ວຍຄູບາອາຈານ ເຊື່ອຄູພະພຸດ ພະທຳ ພະສົງ ປະກອບດ້ວຍຄຸນງາມຄວາມດີເນາະ ສິ່ງທີ່ດີຫັ້ນແຫຼະ ຄຸນງາມຄວາມດີນັ້ນຊິປົກປ້ອງຄຸ້ມຄອງຮັກສາຂອງເຮົາເນາະ. ອັນນີ້ແຫຼະບ່າວລອນຂໍຝາກໄວ້ເນາະ ອັນນີ້ເປັນເລື່ອງຫຼອນໆທີ່ບ່າວລອນນຳເອົາມາເວົ້າເນາະ. ສະຫຼຸບຄວາມກໍຄື ຜີປ່າຊ້າຫຼອກເນາະ ຫຼອນໆເນາະພີ່ນ້ອງເນາະ. ສຳລັບເລື່ອງນີ້ເນາະ ບ່າວລອນກະຊິຂໍຈົບໄປເນາະ ພຽງແຕ່ສ່ຳນີ້ເນາະ. ພົບກັນເລື່ອງໜ້າ ຫຼືວ່າພົບກັນຄລິບໜ້າເດີ ບ່າວລອນຊິມາເລົ່າເລື່ອງຫຼອນໆສູ່ຟັງອີກເນາະ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.